ປະຫວັດພະສາມພີ່ນ້ອງ. ພະສຸກເປັນພະພຸດທະຮູບປາງຊະນະມານ, ເປັນພະຄູ່ບ້ານຄູ່ເມືອງລາວ ຢູ່ໃນນະຄອນຫຼວງວຽງຈັນ, ສ້າງຂຶ້ນໃນສະຕະວັດທີ 16 ໃນລາຊະການຂອງສົມເດັດພະເຈົ້າໄຊຍະເສດຖາທິລາດ, ສ້າງດ້ວຍທອງເຫຼືອງປະສົມຄຳເປັນຫຼັກ, ຈຶ່ງເຮັດໃຫ້ອົງພະແດງຄືຄຳກຳລັງຖືກຕົ້ມສຸກ, ຈຶ່ງຮ້ອງວ່າພະສຸກ. ສ່ວນໜ້າຕັກກວ້າງ 27 ນິ້ວ ແລະ ຄວາມສູງແຕ່ຖານເຖິງສຽນ 41 ນິ້ວ. ສ່ວນອົງພະສຸກແມ່ນຈົມຢູ່ໃນແມ່ນ້ຳຂອງ, ສ່ວນແທ່ນແມ່ນຈົມຢູ່ໃນນ້ຳງື່ມ. ພະເສີມເປັນພະພຸດທະຮູບປາງຊະນະມານ, ເປັນພະຄູ່ບ້ານຄູ່ເມືອງລາວ ຢູ່ໃນນະຄອນຫຼວງວຽງຈັນ, ສ້າງຂຶ້ນໃນສະຕະວັດທີ 16 ເຊັ່ນດຽວກັນ ໃນລາຊະການຂອງສົມເດັດພະເຈົ້າໄຊຍະເສດຖາທິລາດ. ໜ້າຕັກກວ້າງ 2 ສອກ 1 ນິ້ວ, ຫຼໍ່ດ້ວຍທອງສຳລິດ, ມີສ່ວນປະສົມຂອງຄຳເປັນຫຼັກ. ພະເສີມກໍເຊັ່ນດຽວກັນ, ເປັນພະພຸດທະຮູບປາງຊະນະມານ, ເປັນພະຄູ່ບ້ານຄູ່ເມືອງລາວ ຢູ່ໃນນະຄອນຫຼວງວຽງຈັນ, ສ້າງຂຶ້ນໃນສະຕະວັດທີ 16 ໃນລາຊະການຂອງສົມເດັດພະເຈົ້າໄຊຍະເສດຖາທິລາດ. ໜ້າຕັກກວ້າງ 2 ສອກ 1 ນິ້ວ, ຫຼໍ່ດ້ວຍທອງສຳລິດ, ມີສ່ວນປະສົມຂອງຄຳເປັນຫຼັກ. ປັດຈຸບັນພະເສີມໄດ້ປະດິດສະຖານຢູ່ກຸງເທບ, ລາຊະອານາຈັກໄທ, ປະດິດສະຖານຢູ່ທີ່ວັດປະທຸມວະນາລາມ, ລາຊະວໍລະມະຫາວິຫານ. ສ່ວນພະໄສກໍເຊັ່ນກັນ, ເປັນພະຄູ່ບ້ານຄູ່ເມືອງລາວອີກອົງໜຶ່ງ, ສ້າງຂຶ້ນໃນສະຕະວັດທີ 16 ເຊັ່ນດຽວກັນ ໃນລາຊະການຂອງພະເຈົ້າໄຊຍະເສດຖາທິລາດ, ມີໜ້າຕັກ 2 ສອກກັບ 8 ນິ້ວ, ສູງ 4 ສອກກັບ 1 ນິ້ວ, ຫຼໍ່ດ້ວຍທອງເຫຼືອງ ແລະ ຄຳເປັນຫຼັກເຊັ່ນກັນ. ປັດຈຸບັນປະດິດສະຖານຢູ່ວັດໂພໄຊ, ຈັງຫວັດໜອງຄາຍ, ລາຊະອານາຈັກໄທ. ຕາມປະຫວັດໄດ້ກ່າວໄວ້ວ່າ ພະທິດາສາມພະອົງຂອງພະເຈົ້າໄຊຍະເສດຖາທິລາດ ໄດ້ຮ່ວມກັນສ້າງພະພຸດທະຮູບຂຶ້ນມາສາມອົງ ເພື່ອສືບທອດພະພຸດທະສາສະໜາ, ແລ້ວໄດ້ຂະໜານນາມຊື່ພະພຸດທະຮູບວ່າ ພະສຸກ, ພະເສີມ ແລະ ພະໄສ, ມີຂະໜາດຫຼຸດລື່ນກັນຕາມລຳດັບຄື ພະສຸກເປັນພະພຸດທະຮູບປະຈຳຂອງເອື້ອຍກົກ, ພະເສີມເປັນພະພຸດທະຮູບປະຈຳຂອງເອື້ອຍກາງ, ສ່ວນພະໄສເປັນພະພຸດທະຮູບປະຈຳນ້ອງສາວຫຼ້າ. ດັ່ງນັ້ນຈຶ່ງສາມາດເວົ້າໄດ້ວ່າ ພະສຸກ, ພະເສີມ, ພະໄສ ເປັນພະພຸດທະຮູບທີ່ສ້າງຕາມພະນາມຂອງພະທິດາຂອງພະເຈົ້າໄຊຍະເສດຖາທິລາດ ແລະ ເປັນພະຄູ່ບາລະມີຂອງພະນາງທັງສາມພະອົງ. ໃນການສ້າງພະພຸດທະຮູບທັງສາມອົງນີ້ ມີພິທີການທາງບ້ານ ແລະ ທາງວັດມາຊ່ວຍກັນເປັນຈຳນວນຫຼາຍ. ມີຄົນຜັດປ່ຽນກັນປະຈຳເຕົາຫຼອມຄຳບໍ່ຂາດ ເປັນໄລຍະ 7 ມື້ 7 ວັນ, ແຕ່ປາກົດວ່າຄຳກໍຍັງບໍ່ເປື່ອຍ. ພໍຮອດມື້ທີແປດ ໃກ້ເວລາສັນເຂົ້າທ່ຽງ, ເຫຼືອພຽງແຕ່ຍາພໍ່ ແລະ ອ້າຍຈົວນ້ອຍອົງໜຶ່ງ ນັ່ງເຝົ້າສູບເຕົາຕົ້ມຄຳຢູ່. ໄດ້ປາກົດມີພໍ່ຊີຜ້າຂາວຕົນໜຶ່ງມາຊ່ວຍສູບເຕົາຕົ້ມຄຳຊ່ວຍ, ແລ້ວບອກໃຫ້ຍາພໍ່ ແລະ ອ້າຍຈົວນ້ອຍໄປສັນເພນ. ອອກຕົນຍາດໂຍມທີ່ມາສົ່ງເພນຈະລົງໄປຊ່ວຍ, ແຕ່ເຫັນວ່າມີຊີຜ້າຂາວຈຳນວນຫຼາຍຊ່ວຍກັນສູບເຕົາຕົ້ມຄຳຢູ່. ແຕ່ພໍຖາມຍາພໍ່, ຍາພໍ່ເພິ່ນວ່າເຫັນແຕ່ຊີຜ້າຂາວຄົນດຽວ. ພໍສັນເພນແລ້ວ, ຄົນທັງໝົດຈຶ່ງໄດ້ພາກັນລົງມາເບິ່ງ, ກໍໄດ້ມີຄວາມອັດສະຈັນໃຈຢ່າງຍິ່ງເກີດຂຶ້ນ, ເພາະວ່າຄຳທີ່ຕົ້ມທັງໝົດໄດ້ຖືກເທລົງໃນເບົ້າຫຼອມພະທັງສາມອົງແລ້ວ ແລະ ກໍບໍ່ເຫັນຊີຜ້າຂາວຜູ້ນັ້ນອີກເລີຍ. ຫຼັງຈາກສ້າງພະທັງສາມອົງສຳເລັດແລ້ວ, ພະສຸກ, ພະເສີມ ແລະ ພະໄສ ໄດ້ປະດິດສະຖານໄວ້ທີ່ເມືອງຫຼວງວຽງຈັນ ຂອງອານາຈັກລາວລ້ານຊ້າງມາເປັນເວລາດົນນານ. ເມື່ອໃດຫາກມີເພດໄພ ຫຼື ບ້ານເມືອງມີສົງຄາມ, ບໍ່ມີຄວາມສະຫງົບສຸກແລ້ວ, ຊາວເມືອງຈະນຳເອົາພະພຸດທະຮູບທັງສາມອົງນີ້ໄປເຊື່ອງໄວ້ທີ່ພູເຂົາຄວາຍ. ເມື່ອສິ້ນສຸດສົງຄາມແລ້ວ, ຊາວເມືອງຈຶ່ງນຳເອົາອອກມາຮັກສາໄວ້ໃນເມືອງນີ້ດັ່ງເດີມ. ໃນສະໄໝພະນັ່ງເກົ້າເຈົ້າຢູ່ຫົວ, ລັດຊະການທີ 3 ຂອງລາຊະວົງຈັກກີຂອງປະເທດໄທ ໄດ້ຈູດທຳລາຍວຽງຈັນຈົນໝົດສິ້ນ. ໃນລາຊະການຂອງສົມເດັດພະເຈົ້າອະນຸວົງ, ພະນັ່ງເກົ້າເຈົ້າຢູ່ຫົວໄດ້ສັ່ງໃຫ້ສົມເດັດບໍວອນລາຊາເຈົ້າ ມະຫາກະສັກພົນເສນ ນຳເອົາພະສຸກ, ພະເສີມ ແລະ ພະໄສ ມາທີ່ຈັງຫວັດໜອງຄາຍ. ເມື່ອຕອນທີ່ນຳເອົາພະພຸດທະຮູບທັງສາມອົງນີ້ມາຈາກເມືອງວຽງຈັນ ຫຼື ພູເຂົາຄວາຍ, ສົມເດັດພະບໍວອນລາຊາເຈົ້າ ມະຫາກະສັດພົນເສນ ໄດ້ນຳເອົາພະທັງສາມອົງລົງສູ່ແພໄມ້ໄຜ່ ລ່ອງຕາມແມ່ນ້ຳງື່ມມາເວີນແທ່ນ. ໄດ້ເກີດມີພາຍຸພັດແຮງ ເຮັດໃຫ້ແພງ່ຽງ ສະເດາະແພທີ່ຂົນແທ່ນພະສຸກ, ເຮັດໃຫ້ແພບໍ່ສາມາດຊົງຕົວ ແລະ ຮັບນ້ຳໜັກໄດ້. ແທ່ນພະສຸກກໍເລີຍຕົກລົງນ້ຳຂອງ. ສະນັ້ນບໍລິເວນນີ້ຈຶ່ງເອີ້ນວ່າເວີນແທ່ນຈົນຮອດທຸກມື້ນີ້. ພໍລ່ອງແພມາຮອດນ້ຳຂອງ ກົງກັບປາກງື່ມຝັ່ງຂວາ ແມ່ນກົງກັບບ້ານກຸ້ງ ອຳເພີໂພນພິໄສ ຈັງຫວັດໜອງຄາຍໃນປັດຈຸບັນ. ໄດ້ເກີດມີພາຍຸພັດແຮງອີກຄັ້ງໜຶ່ງ ໄດ້ມາພັດຕຳເອົາແພທີ່ຂົນພະສຸກ. ພະສຸກກໍເລີຍແຫກແພຕົກລົງໄປໃນແມ່ນ້ຳຂອງ. ຫຼັງຈາກນັ້ນພາຍຸທີ່ພັດແຮງກໍໄດ້ສະຫງົບລົງ. ສະນັ້ນບໍລິເວນນີ້ຈຶ່ງເອີ້ນວ່າເວີນພະສຸກ ຈົນເຖິງປັດຈຸບັນນີ້. ສ່ວນພະເສີມໄດ້ເອົາໄປໄວ້ທີ່ວັດໂພໄຊ, ພະໄສເອົາໄປປະດິດສະຖານໄວ້ທີ່ວັດປະດິດທຳມະຄຸນ. ຕໍ່ມາໃນສະໄໝລັດຊະການທີ 4 ພະບາດສົມເດັດພະຈຸລະຈອມເກົ້າເຈົ້າຢູ່ຫົວ ໄດ້ມີຄຳສັ່ງໃຫ້ຄຸນວໍລະທານີ ແລະ ເຈົ້າເໝັ້ນຂ້າຫຼວງ ໃຫ້ເອົາພະເສີມຈາກວັດໂພໄຊໄປປະດິດສະຖານໄວ້ທີ່ກຸງເທບ. ຄຸນວໍລະທານີກໍໄດ້ນຳເອົາພະໄສໄປພ້ອມກັບພະເສີມ. ແຕ່ເປັນທີ່ໜ້າອັດສະຈັນ ຄືພາມຜູ້ທີ່ບັນຊາກຽນບໍ່ສາມາດນຳເອົາພະໄສໄປໄດ້. ເຖິງແມ່ນວ່າຈະໃຊ້ກຳລັງຄົນ ຫຼື ອ້ອນວອນຢ່າງໃດກໍຕາມ, ຈົນໃນທີ່ສຸດເຮັດໃຫ້ກຽນຫັກ ແລະ ຫາກຽນມາໃສ່ໃໝ່ ກໍບໍ່ສາມາດນຳເອົາພະໄສໄປໄດ້, ຈຶ່ງອັນເຊີນເອົາມາໄວ້ທີ່ວັດໂພໄຊແທນພະເສີມ ທີ່ຈະນຳເອົາໄປທີ່ບາງກອກ. ເມື່ອອະທິຖານໄວ້ທີ່ວັດໂພໄຊແທນອົງພະເສີມ, ຫາມບໍ່ພໍເທົ່າໃດຄົນກໍເອົາພະເສີມມາໄດ້. ສ່ວນພະເສີມທີ່ອັນເຊີນເອົາໄປໄວ້ທີ່ກຸງເທບນັ້ນ, ເມື່ອເຖິງເຂດພະນະຄອນ, ຄົນລາວທີ່ຖືກກວາດຕ້ອນໄປຢູ່ກຸງລັດຕະນະໂກສິນ ຕ່າງກໍໄດ້ແຫ່ເປັນຂະບວນມາຕ້ອນຮັບ, ເຮັດພານໝາກເບັງ ແລະ ເຮັດເຄື່ອງບູຊາພະເສີມ. ຈາກຫຼັກຖານຊຸມນຸມພະບໍລົມລາຊາອະທິບາຍ ໃນພະບາດສົມເດັດພະຈອມເກົ້າເຈົ້າຢູ່ຫົວນັ້ນ ໄດ້ລະບຸໄວ້ວ່າ ພະບາດສົມເດັດພະປິ່ນເກົ້າເຈົ້າຢູ່ຫົວ ໃຫ້ນຳເອົາພະເສີມຈາກເມືອງໜອງຄາຍ ເພື່ອໄປປະດິດສະຖານຢູ່ລາຊະວັງ ໃນວັດບໍວອນສະຖານສຸດທາວາດ. ຕໍ່ມາພະປິ່ນເກົ້າເຈົ້າຢູ່ຫົວສິ້ນພະຊົນໃນປີ ພ.ສ. 2408 ພະບາດສົມເດັດພະຈອມເກົ້າເຈົ້າຢູ່ຫົວ ຈຶ່ງໄດ້ສັ່ງໃຫ້ນຳເອົາພະເສີມຈາກພະບໍວອນລາຊະວັງ ໄປປະດິດສະຖານທີ່ສິມພະວິຫານວັດປະທຸມວະນາລາມຈົນເຖິງປັດຈຸບັນ ແລະ ຄົນສ່ວນຫຼາຍເຊື່ອວ່າ ສາເຫດທີ່ພະໄສບໍ່ໄປຢູ່ກຸງເທບ ເພາະຢາກເບິ່ງແຍງຊາວລາວ ແລະ ຊາວອີສານທັງສອງຝັ່ງຂອງຢູ່ແຖວນີ້. ສ່ວນພະເສີມທີ່ຍອມໄປຢູ່ກຸງເທບ ເພື່ອໄປເບິ່ງແຍງຄົນລາວ ແລະ ຄົນອີສານທີ່ໄປຢູ່ກຸງເທບທາງພຸ້ນ. ສ່ວນພະສຸກທີ່ຕົກລົງໄປແມ່ນ້ຳຂອງ ເພື່ອເປັນສັກຂີພະຍານໃຫ້ຄົນລຸ້ນຫຼັງຮູ້ວ່າ ໃນເວີນພະສຸກນີ້ເກີດຫຍັງຂຶ້ນໃນອະດີດ ແລະ ເພື່ອເປັນທີ່ຢືນຢັນວ່າ ພະພຸດທະສາສະໜາໃນດິນແດນສຸວັນນະພູມແຖວນີ້ມີຄວາມຈະເລີນຮຸ່ງເຮືອງຫຼາຍ. ຈັ່ງໃດກໍຕາມ, ຈົ່ງຮຽນຮູ້ອະດີດເພື່ອແກ້ໄຂອະນາຄົດ. ນີ້ກໍຄືປະຫວັດພະສາມພີ່ນ້ອງຂອງຊາວລ້ານຊ້າງ ຫຼື ພະສາມພີ່ນ້ອງຂອງຊາວລາວ. ປະຫວັດ ແລະ ຕຳນານພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດ. ພະທາດນີ້ປະດິດສະຖານຢູ່ວັດເຈຕິຍາລາມ, ພະທາດໂພນ ບ້ານໂພນທາດ, ເຂດພູມະເຈດີ, ເມືອງໄຊພູທອງ, ແຂວງສະຫວັນນະເຂດ, ເຊິ່ງຫ່າງຈາກຕົວເມືອງສະຫວັນນະເຂດໄປທາງທິດໃຕ້ປະມານ 40 ກິໂລແມັດ. ພະທາດໂພນນີ້ໃນຕຳນານໄດ້ກ່າວໄວ້ວ່າ ເມື່ອຄັ້ງສາສະໜາຂອງພະເຈົ້າກັດສະປະ ໃນສະຖານທີ່ນີ້ກໍເປັນເມືອງໜຶ່ງຊື່ວ່າ ເມືອງສີສະເກດສວນຕານ, ເປັນເມືອງທີ່ມີຄວາມອຸດົມສົມບູນໄປດ້ວຍພຶກສາຊາດນານາຊະນິດ ແລະ ມີຄວາມຈະເລີນຮຸ່ງເຮືອງຫຼາຍ. ມີພະຍາອົງໜຶ່ງປົກຄອງເມືອງສີສະເກດແຫ່ງນີ້. ເມື່ອຢູ່ຕໍ່ມາ ພະອົງກໍສະຫຼະຊະສົມບັດອອກບວດ. ຄາວເມື່ອພະໂຄດົມຍັງບໍ່ທັນໄດ້ຕັດສະຮູ້ເປັນພະອໍລະຫັນ, ພະອົງໄດ້ເກີດໃນສະຖານທີ່ນີ້ເຖິງສອງຄັ້ງຄື ຄັ້ງທີໜຶ່ງ ໄດ້ບັນພະຊາເປັນສາມະເນນ ແລະ ຢູ່ຕໍ່ມາກໍໄດ້ອຸປະສົມບົດເປັນພະພິກຂຸ. ດ້ວຍການລົງມາຫຼາຍຄັ້ງຫຼາຍຫົນ ທີ່ພະອົງໄດ້ທ່ຽວສ້າງໂພທິສົມພານນັບໄດ້ຫຼາຍຊາດແລ້ວ, ແລ້ວກໍໄດ້ມາເກີດໃນສະຖານທີ່ນີ້ຄື ເປັນທ້າວຄັນທະນາມ. ກ່ອນຈະເກີດມານັ້ນ, ມານດາຂອງພະອົງໄດ້ມາພັກຢູ່ໜອງນ້ຳ ແຄມຕີນໂພນຈອມປວກແຫ່ງໜຶ່ງ. ໃນມື້ໜຶ່ງມານດາຂອງພະອົງຢາກດື່ມນ້ຳ, ກໍເລີຍດື່ມນ້ຳທີ່ຫົ້ງຢູ່ຮອຍຕີນຊ້າງເຜືອກ ທີ່ພະອິນເນລະມິດໄວ້. ເມື່ອດື່ມນ້ຳແລ້ວກໍເລີຍຊົງພະຄັນ ແລ້ວປະສູດລູກອອກມາ, ຈຶ່ງຂະໜານນາມວ່າ ທ້າວຄັນທະນາມ. ໃນຄາວເມື່ອພະອົງຍັງເຍົາໄວ, ມານດາກໍໄດ້ພາໄປເຮັດໄຮ່ເຮັດນາຢູ່ໃນສະຖານທີ່ນັ້ນເລື້ອຍໆມາ. ເມື່ອຈະເລີນໄວໃຫຍ່ຂຶ້ນ, ກໍໄດ້ເປັນພະຍາປົກຄອງເມືອງສີສະເກດສວນຕານແຫ່ງນີ້ ແທນພະລາຊາອົງກ່ອນໆ. ເມື່ອຂຶ້ນສະເຫວີຍລາຊະສົມບັດແລ້ວ, ກໍຊົງພະນາມວ່າ ພະຍາຄັນທະນາມ. ພະອົງຊົງຕັ້ງຢູ່ໃນສິນໃນທຳ, ຄຸນງາມຄວາມດີ, ພາໃຫ້ປະຊາຊົນມີຄວາມສຸກຕາມສົມຄວນເລື້ອຍໆມາ. ຕໍ່ມາຫຼາຍປີ, ພະອົງກໍໄດ້ສະຫວັນຄົດ. ເລື່ອງທ້າວຄັນທະນາມນີ້ນັບວ່າເປັນຊາດໜຶ່ງ ທີ່ພະອົງຊົງສ້າງໂພທິສົມພານມາຫຼາຍອະສົງໄຂ, ໃນທີ່ສຸດກໍໄດ້ຕັດສະຮູ້ເປັນພະພຸດທະເຈົ້າ ຄືພະໂຄດົມນີ້ເອງ. ເມື່ອພະອົງຕັດສະຮູ້ເປັນພະພຸດທະເຈົ້າແລ້ວ, ພະອົງກໍໄດ້ສະເດັດຈາລິກໄປໃນຊົນນະບົດຕ່າງໆ ເພື່ອສະແດງພະສັດທຳມະເທດສະໜາໂປດສັດໂລກ, ມີເທວະດາ, ມະນຸດ, ອະມະນຸດ ເປັນຕົ້ນ. ຍັງມີຄັ້ງໜຶ່ງ, ພະອົງສະເດັດຈາກເມືອງຫຼ້ານ້ຳ, ຊື່ວ່າເມືອງໄວສາລີ, ໄດ້ມານັ່ງສະແດງທຳໂປດສັດຢູ່ໃນໂພນຊ້າງສານເຖິງເຈັດຄືນ. ມີເທວະດາ, ມະນຸດ, ອະມະນຸດ ມາຟັງເທດສະໜາເປັນຈຳນວນຫຼາຍ. ເມື່ອຄົບເຈັດວັນແລ້ວ, ພະອົງກໍຊົງທະວານໜັກ ຫຼື ປວດຖ່າຍ. ພໍພະອົງນຶກພຽງເທົ່ານັ້ນ, ກໍມີພະຍານາກທີ່ຢູ່ໃນນ້ຳຂຶ້ນມາເນລະມິດ ສ້າງເວດຈະກຸຕິ ຫຼື ຖານໃຫ້ພະອົງ. ແລ້ວພະອົງກໍຊົງທະວານໜັກໃນສະຖານທີ່ນັ້ນ ເພື່ອເປັນບ່ອນກາບໄຫວ້ບູຊາຕໍ່ໄປໃນພາຍໜ້າ. ເມື່ອສຳເລັດພຸດທະກິດແລ້ວກໍສະເດັດຈາກໄປ. ສ່ວນອາຈົມຂອງພະພຸດທະເຈົ້າອົງໃດໆໃນພັດຕະກັບນີ້ ກໍໄດ້ມາຖ່າຍໃນສະຖານທີ່ນີ້ທຸກພະອົງ, ຈຶ່ງເອີ້ນທາດລູກນີ້ວ່າທາດໂພນ, ເຊິ່ງເຄີຍເປັນບ່ອນຊົງທະວານໜັກຂອງພະພຸດທະເຈົ້າທັງຫ້າພະອົງ ຄືພະເຈົ້າໂຄຕະໂມ, ພະເຈົ້າກຸກຸສັນໂທ, ພະເຈົ້າໂກນາຄະມະໂນ, ພະເຈົ້າກັດສະໂປ ແລະ ໃນພາຍພາກໜ້າກໍຈະແມ່ນພະເຈົ້າອະລິຍະເມດໄຕໂຍ. ສ່ວນສີ່ພະອົງໄດ້ສຳເລັດພຸດທະກິດໄປແລ້ວ. ຍັງມີອີກອົງໜຶ່ງຄື ພະສີອະລິຍະເມດໄຕ ກໍຈະຍັງມາຊົງທະວານໜັກໃນທີ່ນີ້ຄືກັນ. ຕໍ່ມາຫຼາຍປີ ຈົນຮອດສະໄໝເຈົ້າລ້ານຊ້າງຊຽງທອງ ໄດ້ສະເຫວີຍລາຊະສົມບັດ, ແມ່ນສົມເດັດເຈົ້າພຸດທະວົງສາ ໄດ້ມີສັດທາພ້ອມໃຝ່ຟ້າລາຊະດອນໃນແຜ່ນດິນຂອງເພິ່ນ, ກໍໄດ້ສ້າງທາດໂພນນີ້ຂຶ້ນ ເພື່ອເປັນປູຊະນີຍະສະຖານອັນສຳຄັນ ແກ່ກຸນລະບຸດຜູ້ທີ່ເກີດສຸດທ້າຍພາຍຫຼັງ ແລະ ເປັນບ່ອນສັກກາລະບູຊາເຄົາລົບນົບໄຫວ້ຂອງຊາວພຸດທະສາສະນິກະຊົນທົ່ວໄປ ແລະ ເພື່ອເປັນທີ່ຢືນຢັນໄວ້ວ່າ ດິນແດນລາວລ້ານຊ້າງເຮົານີ້ເປັນດິນແດນແຫ່ງພຸດທະພູມ, ຄືດິນແດນແຫ່ງຄວາມສັກສິດ, ດິນແດນຂອງພະພຸດທະເຈົ້າ ທີ່ເພິ່ນເຄີຍສະເດັດມາສະຖານທີ່ນີ້ແລ້ວ ແລະ ຍັງທຳນາຍໄວ້ວ່າ ຈະມີເມືອງໜຶ່ງທີ່ເກີດຂຶ້ນໃນສະຖານທີ່ນີ້, ດັ່ງຕຳນານກ່າວໄວ້ວ່າ ເມື່ອພະອົງສະເດັດປະລິນິບພານລ່ວງໄດ້ 8 ປີປາຍ 7 ເດືອນ, ມີພະອໍລະຫັນສາວົກທັງຫຼາຍ 500 ອົງ ພ້ອມກັນກັບພະຍາທັງຫຼາຍໃນຊົມພູທະວີບ ໄດ້ແບ່ງປັນກັນມາສ້າງພະທາດສີ່ລູກນີ້ຂຶ້ນ ມື້ໜຶ່ງວັນດຽວກັນ ຕາມພູມແດນຂອງໃຜລາວ. ພະທາດສີ່ລູກນັ້ນຄື ພະທາດພະນົມບໍລົມເຈດີ, ພະທາດອິງຮັງ, ພະທາດໂພນ ແລະ ພະທາດເຊີງຊຸມ ໃກ້ກັບໜອງຫານ ປະເທດໄທ. ສ່ວນທາດໂພນອົງນີ້ ໄດ້ມີອົງທາດອ້ອມຢູ່ຖານລຸ່ມເຈັດອົງ, ໄດ້ສ້າງຂຶ້ນເມື່ອວັນພຸດ ເດືອນ 12 ພ.ສ. 236. ໂດຍມີສົມເດັດພຸດທະສາສະໜາ ມີສັດທາແກ່ກ້າ ໄດ້ຈ້າງພະຍາທັງຫຼາຍໃນຊົມພູທະວີບ ສ້າງວັດວາຕ່າງໆຂຶ້ນ, ໝົດເງິນ 88 ໂກດ. ເມື່ອຕໍ່ມາ ພະຍາຊຽງດົງຊຽງທອງ ຖວາຍດິນເປັນທານ ເພື່ອເປັນເຂດແດນຂອງພະທາດໂພ້ນແລ້ວ ໄດ້ຢາດນ້ຳໝາຍທານ ຕັ້ງອະທິຖານໄວ້ວ່າ ຖ້າຜູ້ໃດຕັ້ງຖິ່ນຖານບ້ານເຮືອນ, ສ້າງໄຮ່ກະທຳນາ, ເຮັດຢູ່ເຮັດກິນໃນເຂດຂອງພະທາດນີ້, ຕະຫຼອດຮອດບວກນ້ຳ ແລະ ວັງປາໃນເຂດແຫ່ງນີ້, ຕ້ອງໄດ້ມາອຸປະຖາກຮັກສາ, ປະຕິບັດເຄົາລົບນົບໄຫວ້ຕາມລະດູການ ບໍ່ໃຫ້ຂາດໃນທຸກໆປີ. ເຊິ່ງຫຼັກການປະຕິບັດກັບທາດໂພ້ນນີ້ ມີຕຳນານກ່າວໄວ້ວ່າ ເດືອນ 11 ເພັງ ໃຫ້ໄດ້ເຂົ້າເມົ້າ 10,000 ພາເຂົ້າ 166 ພາ. ຖ້າບໍ່ໄດ້ດັ່ງນັ້ນ ຈະບໍ່ຖືກຕ້ອງຕາມຮີດຄອງ. ເດືອນ 3 ເພັງ ໃຫ້ພາກັນເຮັດເຂົ້າຈີ້ ຄືຈີ້ເຂົ້າໃຫ້ໄດ້ 400 ກ້ອນເພື່ອບູຊາ ຈຶ່ງຢູ່ດີມີແຮງ. ດ້ວຍຄວາມສັກສິດແຫ່ງຕຳນານທີ່ເກີດຂຶ້ນນີ້, ສະຖານທີ່ນີ້ຈຶ່ງເປັນທີ່ເຄົາລົບບູຊາຂອງຄົນລາວບັນດາເຜົ່າ, ໄດ້ກາຍມາເປັນສະຖານທີ່ສັກສິດອີກແຫ່ງໜຶ່ງໃນແຜ່ນດິນລາວ. ຊາວລາວສ່ວນຫຼາຍນິຍົມກັນໄປບະຂໍພອນຕ່າງໆນານາ ແລະ ກໍປາກົດວ່າໄດ້ຕາມທີ່ໝາຍໄວ້, ມີຄົນໄປແກ້ບະຈຳນວນຫຼາຍໃນແຕ່ລະມື້. ຈັ່ງໃດກໍຕາມ, ຕຳນານທີ່ກ່ຽວກັບພະພຸດທະສາສະໜາ, ຊາວພຸດລາວຈະເບິ່ງວ່າ ສິ່ງນັ້ນຕ້ອງໃຫ້ຄວາມເຄົາລົບເປັນຢ່າງຍິ່ງ ແລະ ຕ້ອງອະນຸລັກຮັກສາ ສືບທອດໄວ້ຕະຫຼອດໄປ. ນີ້ກໍຄືຕຳນານເລື່ອງເລົ່າທາດໂພ້ນ ແຂວງສະຫວັນນະເຂດ. ເລື່ອງຜີປອບ ຫຼື ການເປັນຜີປອບ ມັກຈະເກີດຂຶ້ນກັບຜູ້ທີ່ມີວິຊາທາງໄສຍະສາດ ແລະ ມົນດຳທີ່ແກ່ກ້າ, ສາມາດໃຊ້ວິຊາເຫຼົ່ານັ້ນເພື່ອໄປທຳຮ້າຍຜູ້ອື່ນໃຫ້ເຖິງແກ່ຄວາມຕາຍໄດ້, ເຊັ່ນ ການເຮັດສະເໜ່ຢາແຝດ, ການເສກໜັງຄວາຍເຂົ້າທ້ອງ, ການເສກຕະປູເຂົ້າທ້ອງ ຫຼື ການໃຊ້ມົນຕາເພື່ອບັງຄັບພູດຜີວິນຍານຕ່າງໆ ໃຫ້ເຂົ້າໄປສິງ ຫຼື ກະທຳໃນສິ່ງຕ່າງໆທີ່ຕົນເອງຕ້ອງການ. ເລື່ອງລາວຂອງຜີປອບນັ້ນຖືກເລົ່າຂານກັນມາເປັນເວລາດົນນານແລ້ວ. ບໍ່ວ່າໂລກຈະໄປໄກສ່ຳໃດ, ຄວາມເຊື່ອເຫຼົ່ານີ້ຍັງປາກົດໃຫ້ເຫັນຢູ່ເປັນປະຈຳຕະຫຼອດມາ. ໃນທາງພຸດທະສາສະໜາລະບຸໄວ້ວ່າ ວິຊາທີ່ເປັນໄສຍະເວດມົນດຳເຫຼົ່ານີ້ ລ້ວນແຕ່ເປັນເດຍລະສານວິຊາ, ເຮັດໃຫ້ຜູ້ທີ່ມີອາຄົມຈະຕ້ອງມີຂໍ້ຫ້າມ ຫຼື ຂໍ້ປະຕິບັດກຳກັບຢູ່ນຳສະເໝີ ແລະ ຈຳເປັນຢ່າງຍິ່ງທີ່ຕ້ອງລະມັດລະວັງບໍ່ໃຫ້ເກີດການລະເມີດໃນຂໍ້ຫ້າມດັ່ງກ່າວໂດຍເດັດຂາດ. ຫາກມີການລະເມີດ ຫຼື ກະທຳຜິດໃນຂໍ້ປະຕິບັດ, ຊາວລາວ ແລະ ຊາວອີສານຈະເອີ້ນວ່າ ຄະລຳ ຫຼື ຜິດຄູ, ເຊິ່ງຈະກໍ່ໃຫ້ເກີດໂທດຢ່າງຮ້າຍແຮງ. ວິນຍານຂອງຄູຈະລົງໂທດຜູ້ທີ່ລະເມີດຂໍ້ປະຕິບັດ ໂດຍການສັ່ງໃຫ້ໄປເປັນຜີປອບ ຫຼື ອາດຈະເບິ່ງໃນແງ່ໜຶ່ງ, ຜູ້ທີ່ຈະກາຍເປັນຜີປອບໄດ້ນັ້ນ ຈະຕ້ອງໃຊ້ວິຊາອາຄົມຫຼາຍພໍສົມຄວນ ຫຼື ນຳໃຊ້ໄສຍະເວດມົນດຳດັ່ງກ່າວແບບບໍ່ເກງກົວຕໍ່ບາບ, ຕະຫຼອດຈົນຮອດການກະທຳກຳຊົ່ວເປັນຢູ່ຕະຫຼອດມາ. ສຸດທ້າຍອາຖັນຂອງໄສຍະເວດຈະກັບມາທຳຮ້າຍຕົນເອງ ຈົນກາຍເປັນຜີປອບໃນທີ່ສຸດ. ຊາວລາວ ແລະ ຊາວອີສານມັກເອີ້ນຜູ້ຖືກຜີເຂົ້າວ່າ ປອບເຂົ້າ, ໂດຍຈະມີລັກສະນະອາການທີ່ແຕກຕ່າງກັນໄປ. ບາງຄົນມັກຈະສະແດງອາການຢາກຮ້າຍ, ບາງຄົນອາດຈະນອນຢູ່ເສີຍໆຄືຄົນປ່ວຍໄຂ້, ແຕ່ບາງຄົນກໍອາດຈະຮ້ອງໄຫ້ ຈົ່ມຢູ່ຜູ້ດຽວຕ່າງໆນານາ. ລັກສະນະອາການອີກແບບໜຶ່ງທີ່ເຮົາສາມາດພົບເຫັນໄດ້ໂດຍທົ່ວໄປ ຄືຜູ້ຄົນທີ່ຖືກຜີເຂົ້າສິງນັ້ນ ມັກຈະເອີ້ນຫາອາຫານດິບໆ ເຊັ່ນ ຕັບໝູ, ຕັບໄກ່. ເວລາກິນກໍມັກຈະເປິເປື້ອນ ແລະ ກິນໄດ້ຫຼາຍກວ່າປົກກະຕິ. ເຊິ່ງເມື່ອຍາດພີ່ນ້ອງຮູ້ວ່າຄົນປ່ວຍນັ້ນກຳລັງຖືກຜີເຂົ້າ, ກໍມັກຈະໄປຕາມຫາໝໍຜີໃຫ້ມາໄລ່ຜີປອບອອກ. ເຊື່ອກັນວ່າຜີປອບທີ່ຄົນບູຮານ ຫຼື ຄົນໃນຍຸກປັດຈຸບັນນີ້ພົບເຫັນກັນນັ້ນ ສ່ວນໃຫຍ່ເປັນວິນຍານຜີປອບ ທີ່ເກີດຈາກຄົນທີ່ຮຽນວິຊາອາຄົມ, ເກີດຈາກຄົນທີ່ຮຽນວິຊາປອບທີ່ຕາຍໄປແລ້ວເປັນສ່ວນໃຫຍ່. ເມື່ອຕອນຍັງມີຊີວິດຢູ່, ໄດ້ຍຶດຕິດຍຶດໝັ້ນໃນວິຊາແບບໃດ, ພໍຈາກໂລກນີ້ໄປກໍຈະເປັນແບບນັ້ນ. ເມື່ອຜີປອບຢາກກິນຂອງດິບ, ກໍເລີຍຫາວິທີເຂົ້າສິງຄົນອື່ນ ເພື່ອອາໄສຮ່າງກາຍເຫຼົ່ານັ້ນໃນການກິນຂອງດິບໆ ຫຼື ໜັກໄປກວ່ານັ້ນ ຄືກິນຮ່າງຄົນທີ່ເຂົ້ານັ້ນເລີຍກໍມີ. ເມື່ອຜີປອບເຂົ້າໃຜແລ້ວ ຈະມີອາການຄືກັບສຳພະເວສີ ຫຼື ອະສຸລະກາຍ, ເຊິ່ງຜີປອບເຫຼົ່ານີ້ເມື່ອແຜ່ສ່ວນບຸນກຸສົນໄປໃຫ້ ເຂົ້າໃຜແລ້ວ ເມື່ອຖືກນາບຂູ່ກໍຈະອອກໄດ້ງ່າຍ. ຖ້າເປັນຜີປອບແບບສືບທອດອາຄົມແທ້ໆ, ຕອນມີຊີວິດຢູ່ຮຽນວິຊາອາຄົມແບບແກ່ກ້າ, ພະລັງຈິດສູງກໍຈະໄລ່ຍາກ, ບາງຄັ້ງກໍສາມາດເອົາວິນຍານຮ່າງທີ່ເຂົ້າໄປນຳໄດ້ເລີຍ. ບາງພື້ນທີ່ເອີ້ນວ່າ ຜີປອບເຈົ້າກຳນາຍເວນ. ໂດຍຜີປອບປະເພດນີ້ສາມາດເຮັດບຸນ ແຜ່ສ່ວນບຸນກຸສົນໃຫ້ໄດ້, ສາມາດອະໂຫສິກຳໃຫ້ໄດ້. ເມື່ອປະມານ 10 ກວ່າປີກ່ອນຜ່ານມາ, ມີໝູ່ບ້ານແຫ່ງໜຶ່ງທາງພາກກາງຂອງລາວ ໄດ້ເກີດເຫດມີຜີປອບອາລະວາດໃນໝູ່ບ້ານ. ຄົນປ່ວຍໃນໝູ່ບ້ານຄ່ອຍໆຕາຍໄປເທື່ອລະຄົນແບບຜິດປົກກະຕິ, ລວມໄປເຖິງເດັກນ້ອຍທີ່ເກີດໃໝ່ອີກດ້ວຍ. ຄົນໃນໝູ່ບ້ານກໍຮູ້ກັນດີວ່າ ບ້ານຂອງຕົນເອງມີຜີປອບ ແລະ ເມື່ອຜີປອບເຂົ້າແລ້ວ, ຊາວບ້ານ ແລະ ໝໍຜີກໍຈະພະຍາຍາມຖາມວ່າມາຈາກໃສກັນແທ້, ມາເຮັດຫຍັງ ແລະ ບາງລາຍກໍບອກຊື່ສຽງຂອງຜີປອບ ຫຼື ຊື່ຕົນເອງເລີຍກໍມີ. ຄົນສ່ວນຫຼາຍຈຶ່ງເອີ້ນວ່າອອກປາກ, ຄືການທີ່ຜີປອບບອກອອກມາເອງ. ແລະ ກ່ອນໜ້ານັ້ນ, ຫຼາຍຄົນໃນໝູ່ບ້ານກໍມັກຈະເຫັນແສງຜີປອບຢູ່ເປັນປະຈຳ. ບາງຄົນບອກວ່າມີແສງສີແດງ, ບາງຄົນບອກວ່າມີຫຼາຍສີ, ມັກປາກົດເຫັນຢູ່ແຄມບ້ານ ຫຼື ທົ່ງນາ. ໃນມື້ຝົນຕົກ, ຊາວບ້ານກຸ່ມໃຫຍ່ປະມານຫ້າຄົນ ໄດ້ອອກໄປກ້ານກົບກ້ານຂຽດ, ສ່ວນຜີປອບກໍອອກໄປຫາກິນຂຽດເຊັ່ນກັນ. ໃນມື້ນັ້ນທຸກຄົນໄປທາງໃດກໍເຫັນແຕ່ຂຽດຕາຍທັງໝົດ. ຊາວບ້ານຈຶ່ງຮູ້ແລ້ວວ່າມື້ນີ້ຜີປອບອອກມາກິນຂຽດແນ່ນອນ. ບໍ່ພໍເທົ່າໃດ, ຊາວບ້ານກໍເຫັນແສງໄຟສີແດງຮຸ່ງຂຶ້ນໃນແຈນາ. ຊາວບ້ານກຸ່ມນັ້ນຈຶ່ງເອີ້ນກັນມາເບິ່ງ ແລ້ວພ້ອມກັນທີ່ຈະຈັບຜີປອບຕົວນັ້ນໃຫ້ໄດ້ ເພື່ອພິສູດວ່າຜີປອບຕົວນັ້ນມັນເປັນແນວໃດກັນແທ້. ຊາວບ້ານໄດ້ປິດໄຟທັງໝົດ ແລ້ວພາກັນແລ່ນໄປຫາຜີປອບ ເພື່ອຈະຈັບຜີປອບນັ້ນໃຫ້ໄດ້. ປາກົດວ່າທຸກຄົນເຫັນແສງຮຸ່ງຂຶ້ນຢູ່ດັງ ເປັນໂຕຄືສັດແລ່ນໜີໄປ, ຈົນຊາວບ້ານແລ່ນນຳບໍ່ທັນ. ທາງຊາວບ້ານເຮືອນຕິດກັບຜີປອບ ໄດ້ຍິນສຽງຄົນແລ່ນຂຶ້ນເຮືອນຂອງຜີປອບ, ໄດ້ຍິນສຽງນ້ຳລ້າງຕີນຢູ່ຊານ. ບໍ່ພໍເທົ່າໃດ ກໍໄດ້ຍິນສຽງຜູ້ຍິງຄົນໃນຄອບຄົວຜີປອບນັ້ນດັງຂຶ້ນວ່າ ບອກແລ້ວຢ່າໄປ, ໄປທຸກເທື່ອກໍມີບັນຫາທຸກເທື່ອ. ເຫດການທັງໝົດ ຊາວບ້ານຈັບມາປະຕິດປະຕໍ່ກັນ ແລ້ວທຸກຢ່າງກໍຍິ່ງຊັດເຈນຂຶ້ນ. ແລະ ໃນໝູ່ບ້ານແຫ່ງນີ້ກໍເກີດຄວາມວຸ່ນວາຍ ແລະ ສູນເສຍມາແບບຕໍ່ເນື່ອງ, ແຕ່ກະທຳຫຍັງບໍ່ໄດ້ ເນື່ອງຈາກຄົນທີ່ເປັນຜີປອບນັ້ນເປັນຄົນແກ່ນບ້ານ ແລະ ມີສິດໃນການຢູ່ອາໄສຕາມລະບຽບບ້ານເມືອງ. ເມື່ອການສູນເສຍ ແລະ ເຫດຜົນທີ່ແນ່ຊັດ ບວກໃສ່ຄວາມຢ້ານກົວຂອງຊາວບ້ານທີ່ເພີ່ມຂຶ້ນ, ນາຍບ້ານຈຶ່ງເອີ້ນລູກບ້ານມາປະຊຸມກັນ ເພື່ອຈະເອົາໝໍຜີມາໄລ່ຈັບຜີປອບໃນໝູ່ບ້ານ. ທຸກຄົນໃນໝູ່ບ້ານກໍພ້ອມພຽງກັນຍິນດີຕົກລົງ, ກໍໄດ້ໄປເອົາໝໍຜີມາທຳພິທີ. ເມື່ອໝໍຜີມາແລ້ວກໍໄດ້ຈັດພິທີຂຶ້ນຢູ່ເດີ່ນວັດ. ໃນຂະນະທີ່ຈັດພິທີນັ້ນ, ກໍມີຄົນໜຶ່ງເກີດມີອາການຜີເຂົ້າແບບໂຫດຮ້າຍ ແລະ ອອກປາກດ່າຄົນທັງໝົດ. ທຸກຄົນໄດ້ແຕ່ຢ້ານກົວ, ຂົນຫົວຟອງສະຫຍອງເກົ້າ. ແຕ່ສຸດທ້າຍໝໍຜີກໍຊ່ວຍໄດ້ ແລະ ທຳພິທີຕໍ່ຈັບເຂົ້າໄຫທັງໝົດ. ໝໍຜີບອກວ່າຈັບໄດ້ທັງໝົດ 28 ດວງວິນຍານ. ຫຼັງຈາກນັ້ນກໍໄດ້ພາກັນນຳໄປປ່ອຍໄຫນັ້ນລົງແມ່ນ້ຳຂອງທັງໝົດ. ເຫດການຕ່າງໆກໍສະຫງົບລົງ, ແຕ່ຜ່ານມາບໍ່ພໍເທົ່າໃດ, ຄົນໃນໝູ່ບ້ານກໍຖືກຜີເຂົ້າອີກຄັ້ງ. ຊາວບ້ານເວົ້າເປັນສຽງດຽວກັນວ່າ ຖ້າຄົນຄົນນັ້ນບໍ່ອອກຈາກບ້ານ, ເຫດການຕ່າງໆຈະບໍ່ສະຫງົບ. ນາຍບ້ານຈຶ່ງຕັດສິນໃຈໃຊ້ວິທີຂັບໄລ່ຄົນນັ້ນອອກຈາກໝູ່ບ້ານ. ກ່ອນຈະໄປໄລ່ຜີປອບໃນຄືນນັ້ນ, ມີການປະຊຸມກັນ ແລະ ບອກກັນວ່າ ຫ້າມເອີ້ນຊື່ກັນໃນຕອນກັບເດັດຂາດ, ຢ້ານຜີປອບ ແລະ ວິນຍານຮ້າຍຈະຮູ້ວ່າໃຜ. ຄືນນັ້ນຊາວບ້ານໄດ້ນຳເອົາຫີນ, ໄມ້ຄ້ອນ ອາລະວາດເຮືອນຜີປອບຈົນມຸ່ນໝົດຫຼັງ. ປາກົດວ່າຜີປອບໄດ້ອອກຈາກເຮືອນໄປແຕ່ຕອນໃດບໍ່ຮູ້. ຄົນເຮືອນໃກ້ບອກວ່າເຫັນແຕ່ເມັດເຂົ້າ ຫວ່ານລົງເຮືອນໃນຕອນຫົວຄ່ຳ, ຈາກນັ້ນກໍບໍ່ເຫັນເລີຍ. ເມື່ອເຫດການສະຫງົບລົງ, ວ່າດ້ວຍເລື່ອງຜີປອບນັ້ນກໍຫາຍໄປ. ຊາວບ້ານນັ້ນກໍກັບມາມີຊີວິດການເປັນຢູ່ປົກກະຕິດີຂຶ້ນ. ເຖິງແມ່ນວ່າໃນຍຸກນີ້ສະໄໝນີ້ບໍ່ຄ່ອຍໄດ້ເຫັນພິທີໄລ່ຜີປອບແລ້ວກໍຕາມ, ແຕ່ກໍບໍ່ໄດ້ໝາຍຄວາມວ່າພິທີກຳເຫຼົ່ານັ້ນຈະຫາຍໄປຈາກສັງຄົມ. ສິ່ງທີ່ເຮົາເຮັດໄດ້ກໍຄືໃຊ້ຊີວິດໃຫ້ຢູ່ກັບຄວາມສຸຈະລິດ, ຄິດດີ, ທຳດີ, ແລ້ວກໍຢ່າລືມໝັ່ນເຮັດບຸນເຮັດທານເປັນປະຈຳ. ເຮົາຈະຢູ່ລອດປອດໄພ, ບໍ່ມີອັນຕະລາຍມາທຳຮ້າຍເຮົາໄດ້. ເລື່ອງຄວາມເຊື່ອກ່ຽວກັບຜີປອບນີ້ ເບິ່ງແລ້ວມັນກໍສວນທາງກັບວິທະຍາສາດໂລກສະໄໝໃໝ່ພໍສົມຄວນ. ບາງຄົນອາດຈະເບິ່ງວ່າເປັນສິ່ງທີ່ບໍ່ມີສາລະ ແລະ ປະໂຫຍດ, ແຕ່ຢ່າລືມໄປວ່າ ສິ່ງທີ່ເກີດຂຶ້ນເຫຼົ່ານັ້ນ ມັນໄດ້ເກີດຂຶ້ນຈິງກັບຊາວບ້ານ ແລະ ຄົນຈຳນວນຫຼາຍ. ພິທີກຳຕ່າງໆນັ້ນ ມັນຄືທາງອອກຂອງຊາວບ້ານຈາກເຫດການເຫຼົ່ານັ້ນໄດ້ຈິງ ແລະ ໃຫ້ເຂົ້າໃຈວ່າ ຕາບໃດທີ່ວິທະຍາສາດສະໄໝນີ້ຍ້ອນກັບໄປຊ່ວຍຄົນໃນສະໄໝກ່ອນບໍ່ໄດ້, ນັ້ນມັນກໍເປັນສິ່ງທີ່ສົມເຫດສົມຜົນພໍທີ່ຄົນໃນເມື່ອກ່ອນຈະເຊື່ອ ແລະ ມີພິທີກຳຕ່າງໆເຫຼົ່ານັ້ນເກີດຂຶ້ນ ເພື່ອເຮັດໃຫ້ຕົວເອງຢູ່ລອດປອດໄພ. ນີ້ກໍຄືປະຫວັດ, ເຫດການ, ຕຳນານ ເລື່ອງຜີປອບອາລະວາດ.